ສະບາຍດີທຸກຄົນເນາະ, ຄລິບນີ້ມາຢູ່ກັບຕຸ້ຍອີກແລ້ວກັບການເທຣດ ແລະ ເກັບກຳໄລ. ເຊິ່ງທີ່ຜ່ານມາເນາະ ສ່ວນຫຼາຍຕຸ້ຍຈະເກັບ10%ຂອງຕົ້ນທຶນ. ສະນັ້ນເນາະ ໃນຄລິບນີ້ດຽວຕຸ້ຍຈະມາເທຣດເກັບກຳໄລ20%ຂອງຕົ້ນທຶນ. ເຊິ່ງໃນການເກັບກຳໄລ20%ຂອງຕົ້ນທຶນໃນຄັ້ງນີ້ເນາະ ແນ່ນອນເນາະ ການທີ່ເຮົານັ້ນເກັບກຳໄລທີ່ເພີ່ມຂຶ້ນ ນັ້ນໝາຍຄວາມວ່າຄວາມສ່ຽງຂອງເຮົາກໍເພີ່ມຂຶ້ນຕາມ. ສະນັ້ນ ດຽວຕຸ້ຍຈະເອົາງົບມາເທຣດ ມາເກັງກຳໄລໃນຮອບນີ້ ຕຸ້ຍຈະເອົາມາພຽງແຕ່200ເທົ່ານັ້ນນະ, ເອົາມາ200ເນາະ ເພາະວ່າກຳໄລທີ່ເພີ່ມຂຶ້ນຍ່ອມຕາມມາດ້ວຍຄວາມສ່ຽງທີ່ເພີ່ມຂຶ້ນນັ້ນເອງ. ສະນັ້ນ ຮອບນີ້ ຫຼື ໃນການເທຣດຄັ້ງນີ້ ຕຸ້ຍຍອມຮັບໄດ້ຢູ່ທີ່200 USDT. ຖ້າຫາກວ່າພາດ ໂອເຄ ຕຸ້ຍກໍຍອມຮັບໃນການຂາດທຶນຄັ້ງນີ້ຢູ່ທີ່200. ດຽວເບິ່ງກັນເນາະວ່າ ຕຸ້ຍຈະບໍລິຫານຕົ້ນທຶນແບບໃດ. ແນ່ນອນ ໃນການທີ່ເຮົາເກັບກຳໄລເພີ່ມຂຶ້ນ ການເດີນເງິນຂອງເຮົາ ມັນກໍຈະເພີ່ມຂຶ້ນຕາມ ແລະ ການທີ່ເຮົາຈະຢູ່ໃນຕະຫຼາດ ມັນກໍຕ້ອງໃຊ້ເວລາດົນເພີ່ມຂຶ້ນນະ. ໂອເຄເນາະ ຕົວນີ້ທຸກຄົນຕ້ອງເຂົ້າໃຈ. ດຽວມາເບິ່ງນຳກັນວ່າ ຕຸ້ຍຈະໃຊ້ກົນລະຍຸດໃດໃນການເທຣດ, ຕຸ້ຍຈະເທຣດແບບໃດ, ວິເຄາະກຣາຟແບບໃດ. ທຸກຄົນມາເບິ່ງຄລິບນີ້ເປັນກໍລະນີສຶກສານຳກັນ. ເຊິ່ງໃນການເທຣດເກັບ20%ເນີ້ຍ ຕຸ້ຍຈະບໍລິຫານໃຫ້ໄດ້ກໍຄືສີ່ອໍເດີໃນຄັ້ງນີ້, ເພາະທີ່ຜ່ານມາເກັບ10% ບໍລິຫານໄດ້ຫ້າອໍເດີ, ແຕ່ໃນຄັ້ງນີ້ເກັບ20% ຈະບໍລິຫານໄດ້ສີ່ອໍເດີ. ຕຸ້ຍຈະໄປໄມ້ແລກກໍຄື5%ເລີຍ ກໍຄື10 USDT. ໄມ້ນີ້ ມາ ຕາມໄປທີ່ຝັ່ງຂາຍ. ໄມ້ນີ້ຄືຕຸ້ຍຕາມໄປທີ່ຝັ່ງຂາຍເນາະ. ຄືເປັນຫຍັງຈຶ່ງວ່າຂາຍ? ມາ ດຽວຕຸ້ຍຈະມາອະທິບາຍ ແລະກະເບິ່ງໃຫ້ທຸກຄົນໄດ້ເຫັນຊັດເຈນເນາະ. ກະຄືໃນຈຸດນີ້ ກຣາຟມັນໄດ້ມີການດັນລາຄາຂຶ້ນໄປ, ດັນລາຄາຂຶ້ນໄປແລ້ວ ມັນມີການສ້າງໄຮໃນຈຸດນີ້ເນາະ, ສ້າງໄຮໃນຈຸດນີ້ແລ້ວ ມາເບິ່ງທີ່ອິນດິເຄເຕີຂອງ Moving Average ທີ່ຕຸ້ຍໃຊ້ນີ້ ມັນມີທ່າທີທີ່ຈະໂກ່ງລົງມາ ແລະ ຊີ້ລົງມາຄ່ອນຂ້າງວ່າຈະຊັດເຈນ. ຕຸ້ຍກໍເລີຍຕາມຂາຍລົງມາໃນອໍເດີນີ້. ເຊິ່ງໃນການເດີນເງິນໃນງົບ200ນີ້ ສີ່ອໍເດີເນາະ, ໄປນີ້ຄືຕຸ້ຍຈະໄປທີ່ 10 20 40 ແລະ 80 ມີໂອກາດຢູ່ສີ່ອໍເດີ. ໄມ້ນີ້ກໍຈະໄປ10ຄືເກົ່າ. ດຽວມາເບິ່ງນຳກັນ. ໂອເຄເນາະ ໃນຈຸດນີ້ນີ້ຄືຍັງເລືອກໄປຝັ່ງຂາຍເດີ້. ອໍເດີນີ້ຄືຍັງເລືອກທີ່ຈະໄປຝັ່ງຂາຍ. ດຽວມາເບິ່ງກັນເນາະວ່າໃນຈຸດນີ້ ໃນອະດີດແມ່ນບໍ່ ກໍຄືມັນຂຶ້ນມາຫາໃນຈຸດນີ້ແລ້ວ ມັນມີແຮງຂາຍທີ່ດັນລາຄາລົງມາບໍ່? ເວົ້າງ່າຍຄືເປັນຖານແນວຕ້ານ ມີຈຸດແຮງຂາຍທີ່ດັນລາຄາລົງມາໃນບໍລິເວນນີ້. ສະນັ້ນຈຸດນີ້ເປັນແທ່ງທຽນສີຂຽວທີ່ມັນຂຶ້ນມາໃກ້ກັບຈຸດນີ້. ຕຸ້ຍກໍເລີຍວ່າຕາມຂາຍລົງມາອີກຄັ້ງໜຶ່ງ. ທັງນີ້ທັງນັ້ນເນາະ ດຽວເບິ່ງກັນວ່າມັນຈະດັນລາຄາລົງມາຕໍ່ບໍ່? ວ່າຈັ່ງໃດ? ໂອເຄ ສວຍນະ. ຈະພະຍາຍາມເບິ່ງຈຸດກົດດັນຂອງລາຄາໄປພ້ອມເນາະ ເວລາທີ່ຕຸ້ຍເທຣດ. ກໍຖືວ່າໄດ້ກຳໄລມາ19 USDT ແລ້ວເນາະ. ກໍໄດ້ມາເຄິ່ງທາງແລ້ວເນາະ, ເວົ້າງ່າຍຄືໄດ້ມາເຄິ່ງທາງແລ້ວ. ດຽວໄປຕໍ່, ດຽວໄປຕໍ່. ໂອເຄ ຖ້າວ່າມັນຍັງຂຶ້ນລາວໆນີ້ ກໍຄືຈະຕາມຂາຍອີກຄັ້ງໜຶ່ງ. ໂອເຄ ຕາມຂາຍອີກຄັ້ງໜຶ່ງ ກໍຄືໄປຢູ່ທີ່10 USDT. ເຊິ່ງຖ້າຫາກວ່າມັນຍັງທະລຸໄປບໍ່ໄດ້ເນາະ ມັນຈະຫຼິ້ນໃນໄຊເວໃນຈຸດນີ້ກ່ອນ. ຫຼິ້ນໄຊເວ ຫຼິ້ນໃນກອບຈຸດນີ້ກ່ອນ. ຖ້າວ່າມັນທະລຸຂຶ້ນໄປ ໂອເຄ ກຣາຟອາດຈະເປັນເທຣນຂາຂຶ້ນໄດ້ເລີຍ, ຂຶ້ນຕໍ່ໄດ້ເລີຍ. ແຕ່ຖ້າຫາກວ່າມັນຍັງບໍ່ທະລຸຂຶ້ນໄປໄດ້ ມັນຈະຫຼິ້ນໃນກອບໄຊເວໃນຈຸດນີ້. ຖ້າມັນທະລຸລົງມາ ກຣາຟອາດຈະມີການປັບໂຕເປັນຂາລົງໃນໄລຍະເວລາໜຶ່ງ. ໂອເຄ ໄມ້ນີ້ໜ້າຈະມີບັນຫາ. ສວຍງາມນະ ໄດ້ມາແລ້ວສາມອໍເດີງາມໆນະ ໄດ້ມາແລ້ວສາມອໍເດີງາມໆເນາະ. ມາ ດຽວໄປຕໍ່. ກະຍັງບໍ່ທັນໄດ້ຕາມເປົ້າເທື່ອເນາະ, ກະບໍ່ທັນໄດ້ຕາມເປົ້າເທື່ອ. ຖ້າວ່າເກັບກຳໄລ10%ຂອງຕົ້ນທຶນເນີ້ຍ ຕຸ້ຍຈະເດີນເງິນທີ່ຕ່ຳລົງ ກໍຄືໄມ້ລະ5 USDT. ແຕ່ອັນນີ້ຄືກຳໄລ20%ຂອງຕົ້ນທຶນ ຕຸ້ຍຈະເພີ່ມໃນການເດີນເງິນຂຶ້ນໄປ ເພື່ອໃຫ້ເຮົານັ້ນໄດ້ກຳໄລໄວ ແລະ ຢູ່ໃນຕະຫຼາດບໍ່ດົນ. ໂອເຄ ໄມ້ນີ້ທ່າທີຂອງກຣາຟນີ້ກໍຄືມີແຮງຂາຍດັນລາຄາລົງມາ. ໂອ້ ເນັດຢາກຊ້າເນາະ. ກົດໄປແລ້ວກໍຄືບໍ່ໄປ. ໂອເຄ ບໍ່ໄປ ບໍ່ເປັນຫຍັງ. ຕຸ້ຍກົດຂາຍໄປແລ້ວ ແຕ່ວ່າບໍ່ໄປເນາະ ເນັດຊ້າໜ້ອຍໜຶ່ງ ອິນເຕີເນັດເນາະ ຍັງມີບັນຫາໜ້ອຍໜຶ່ງ ກະບໍ່ເປັນຫຍັງ. ອໍເດີນີ້ບໍ່ທັນ ກະອໍເດີຕໍ່ໄປ. ດຽວມາເບິ່ງເນາະວ່າກຣາຟໃນໂຕນີ້ມັນຫຼຸດໃນກອບໂຕທີ່ຕຸ້ຍອະທິບາຍໄປກ່ອນໜ້ານີ້ວ່າ ຖ້າມັນຫຼຸດລົງມາ ມັນອາດຈະເປັນເທຣນຂາລົງລົງມາເລີຍ. ເຫັນບໍ່? ແທ່ງໂຕນີ້ກະປິດແດງໄປງາມໆ. ຖ້າວ່າອອກໄປທັນກ່ອນໜ້ານີ້ ວິນງາມໆເນາະ ວິນງາມໆລະ. ແຕ່ວ່າບໍ່ທັນກະບໍ່ເປັນຫຍັງ ດຽວອໍເດີຕໍ່ໄປ ດຽວອໍເດີຕໍ່ໄປ. ໂອເຄ ຖ້າວ່າກຣາຟມັນຍັງດັນລາຄາລົງມາເລື້ອຍໆແບບນີ້ ດຽວມາເບິ່ງເນາະ ມີທ່າທີທີ່ກຣາຟມັນຈະດັນລາຄາລົງມາຕໍ່. ອໍເດີນີ້ຕາມໄປທີ່ຝັ່ງຂາຍອີກຄັ້ງໜຶ່ງນະ ຕາມໄປທີ່ຝັ່ງຂາຍອີກຄັ້ງໜຶ່ງ. ດຽວມາເບິ່ງກຣາຟໃນຈຸດທີ່ ຈຸດຕ່ຳສຸດຂອງມັນເນາະ ທີ່ ນະ ໃກ້ໆ ຈຸດໃກ້ໆ ກໍຄືຢູ່ໃນບໍລິເວນນີ້ ທີ່ກຣາຟທີ່ຕຸ້ຍຄາດຄະເນວ່າມັນຈະລົງມາ ທີ່ມັນຈະລົງມາ. ອໍເດີນີ້ກະຖືວ່າຕາມຂາຍໄປອີກໜຶ່ງອໍເດີງາມໆເນາະ. ກະຖືວ່າເປັນໄປຕາມທີ່ວິເຄາະ ຫຼື ຄາດຄະເນ ວິເຄາະ ຫຼື ຄາດຄະເນຄ່ອນຂ້າງຈະສູງໃນຈຸດນີ້. ໂອເຄ ໂອ້ ມີການຜັກດັນລາຄາຂຶ້ນໄປໜ້ອຍໜຶ່ງເນາະ ແຕ່ວ່າຂຶ້ນໄປແລ້ວມັນມີການນິ່ງ ຂຶ້ນໄປແລ້ວມີການນິ່ງ. ຍັງເຫຼືອອີກ 2 ດອນ ຫຼືວ່າໜຶ່ງອໍເດີເທົ່ານັ້ນ. ມາ ດຽວຕຸ້ຍຈະໄປ ດຽວຕຸ້ຍຈະໄປອີກໜຶ່ງອໍເດີ ອີກໜຶ່ງອໍເດີ ຖ້າວິນກະຖືວ່າກຳໄລໄປງາມໆ. ດຽວມາເບິ່ງນຳກັນເນາະ. ແນ່ນອນຢູ່ແລ້ວໃນການເທຣດນີ້ ຖ້າວ່າເຮົາເຂົ້າຕະຫຼາດໄດ້ຕາມເປົ້າໄວ ເຮົາກໍຈະຢຸດໄວ. ອູ້ ປາດ ທຸກຄົນ ກົດໄປສອງເທື່ອ ອໍເດີນີ້ໄປ 20 USDT ບໍ່ ມືລັ່ນໄປສອງເທື່ອ. ໂອ້ ຜິດພາດເນາະ ຜິດພາດທາງເຕັກນິກໜ້ອຍໜຶ່ງ. ມາ ໂອເຄ ດຽວມາລຸ້ນນຳກັນເນາະວ່າມັນຈະລົງມາໄດ້ບໍ່ ແຮງຂາຍ ຫຼື ແນວໂນ້ມຂອງຕະຫຼາດຂະນະນີ້ ຈະດັນລາຄາລົງມາຕໍ່ໄດ້ບໍ່? ນີ້ເນາະ ຄວາມຜິດພາດເກີດຂຶ້ນໄດ້ສະເໝີ ຄວາມຜິດພາດເກີດຂຶ້ນໄດ້ສະເໝີ. ມາ ກະບໍ່ເປັນຫຍັງ ຢ່າງໜ້ອຍຕຸ້ຍກໍຍັງມີກຳໄລເນາະ ຢ່າງໜ້ອຍຕຸ້ຍກໍຍັງມີກຳໄລ. ຕຸ້ຍໄປກ່ອນໜ້ານີ້ຄືໄປ 20 USDT ແຕ່ອໍເດີນີ້ຕຸ້ຍກໍຍັງເດີນເງິນຢູ່ທີ່ 20 ຄືເກົ່າ ຍັງເດີນເງິນຢູ່ທີ່ 20 ຄືເກົ່າເນາະ ຈະບໍ່ໄດ້ຄູນເງິນໄປເດີ້. ຖ້າວ່າຄູນເງິນໄປປຸບ ແຜນການຂອງຕຸ້ຍມັນຈະແຕກເລີຍ ມັນຈະແຕກເລີຍ. ສະນັ້ນໃນອໍເດີນີ້ຕຸ້ຍຈະບໍ່ໄດ້ຄູນເງິນໄປເດີ້. ໂອເຄ ຈັດໄປທີ່ຝັ່ງຂາຍອີກຄັ້ງໜຶ່ງ ຈັດໄປທີ່ຂາຍອີກຄັ້ງໜຶ່ງເນາະ. ກະຖືວ່າກີ້ນີ້ເຮົາຄິດວ່າເຮົາພາດແຕ່ 10 ຫຼຽນກໍພໍ. ມາ ດຽວມາເບິ່ງນຳກັນໃນອໍເດີນີ້ ຄືເປັນຫຍັງຈຶ່ງວ່າຂາຍ ເປັນຫຍັງຈຶ່ງວ່າຂາຍເນາະ? ຄືທຸກຄົນສັງເກດເບິ່ງຈາກອິນດິເຄເຕີ ແລະ ລາຄາປິດຂອງແທ່ງທຽນນີ້ເລີ່ມຈະຫ່າງກັນ ເລີ່ມຈະຫ່າງກັນແລ້ວໃນຈຸດນີ້ ຕຸ້ຍກໍເລີຍວ່າຕາມຂາຍລົງມາ. ໂອເຄ ອູ້ ສະວິງແທ້ ອຶບ ໂອ້ ກຣາຟ ໂອເຄ ມາ ພາດໄປຫາກະສອງໄມ້ເນາະ ພາດໄປຫາກະສອງໄມ້. ເຮົາເສຍຫຼັກໃນກ່ອນໜ້ານີ້ໜ້ອຍໜຶ່ງເນາະ. ອໍເດີນີ້ເຮົາກົດໄປຢ້ຳ ມາ ຄູນເງິນໄປ ເດີນຕົ້ນທຶນເນາະ ເຮົາຫັກນີ້ຫາກະຂາດທຶນໄປຢູ່ທີ່ 2 ຫຼຽນ ແຕ່ຕຸ້ຍຈະຄູນເງິນໄປ. ອໍເດີນີ້ຈະໄປທີ່ 45 ຈະໄປທີ່ 45. ໂອເຄ ອໍເດີນີ້ ມາ ຂາຍອີກຄັ້ງໜຶ່ງ ຂາຍອີກຄັ້ງໜຶ່ງເນາະ. ແຮງຂາຍກໍຖືວ່າດັນລາຄາລົງມາ ແລະ ມາເບິ່ງໃນຈຸດນີ້ເນາະ ສາເຫດທີ່ຕຸ້ຍຂາຍກໍຄືມາໄດ້ເຫັນອະດີດຂອງມັນ. ດຽວຕຸ້ຍຈະປ່ຽນເປັນສີຂາວເດີ້ ໃຫ້ທຸກຄົນໄດ້ເຫັນຊັດເຈນ. ອຶບ ໂອເຄ ໄດ້ມາໃນຈຸດນີ້ເນາະ ໄດ້ມາແນມເບິ່ງເຫັນວ່າອະດີດຂອງມັນໃນບໍລິເວນນີ້ກໍມີແຮງຂາຍທີ່ດັນລາຄາລົງມາຢູ່. ເອົ້າ ອໍເດີນີ້ ອຶບ ໂອ້ໂຫ ຍັງລົງມາບໍ່ໄດ້. ໂອເຄ ພາດໄປແລ້ວເນາະ ສາມໄມ້ ພາດໄປແລ້ວສາມໄມ້. ມາ ດຽວໄມ້ຕໍ່ໄປ ກໍຄືໄມ້ນີ້ຈະໄປຢູ່ທີ່ ກີ້ນີ້ ໄປທີ່ 100 ຖ້າເຮົາໄດ້ກຳໄລກໍຈະໄດ້ຕາມເປົ້າເລີຍ. ໄມ້ນີ້ມາ ຈັດໄປທີ່ຝັ່ງຂາຍອີກຄັ້ງໜຶ່ງ ຈັດໄປທີ່ຝັ່ງຂາຍຄັ້ງໜຶ່ງເນາະ. ກະແນ່ນອນ ແຮງຂາຍທີ່ມັນຍັງດັນລາຄາລົງມາແບບນີ້ຢູ່ ຕຸ້ຍຍັງເຊື່ອໝັ້ນເນາະ ຕຸ້ຍຍັງເຊື່ອໝັ້ນຢູ່ໃນຈຸດນີ້ ກໍເລີຍວ່າຕາມຂາຍ. ອອເດີນີ້ເປັນອອເດີທີສີ່ໃນການຄູນເງິນ ອອເດີທີສີ່ໃນການຄູນເງິນ. ຖ້າຫາກວ່າກຣາຟມັນບໍ່ສະວິງ ມັນບໍ່ຜັນຜວນໃນຈຸດນີ້ ມາ ຕຸ້ຍເຊື່ອໝັ້ນເນາະ ວ່າຈັ່ງໃດ? ເອົາ ໄດ້ ໂອ້ໂຫ ນິ່ງກິບເລີຍ ນິ່ງກິບເລີຍເນາະ ຕິດລົບໄປຢູ່ທີ່ 147 ເຮົາມາຜິດພາດໃນຈຸດນີ້ແດ່. ວິນມາສີ່ໄມ້ ພາດມາສີ່ ມາ ເຮົາຍັງບໍ່ທັນຂຶ້ນເປົ້າເນາະ. ໃນຈຸດນີ້ຄືເປັນຈຸດແກ້ໂຕເດີ້ ໃນຈຸດນີ້ຄືເປັນຈຸດແກ້ໂຕ. ໂອເຄ ມາ ຂາຍອີກຄັ້ງໜຶ່ງນະ ກະຖືວ່າໄມ້ນີ້ຖ້າວ່າວິນກະຈະບໍ່ໄດ້ກຳໄລ ຈະບໍ່ໄດ້ກຳໄລເນາະ ແລະກະຕົ້ນທຶນຂອງເຮົາກະຍັງຂາດຢູ່ ເພາະວ່າເຮົາໄປພຽງແຕ່ 53 USDT ເທົ່ານັ້ນໃນອອເດີນີ້. ແຕ່ວ່າເບິ່ງເນາະວ່າຕຸ້ຍຈະກັບມາກູ້ພອດກັບມາໄດ້ບໍ່ ໃນຈຸດນີ້. ຖ້າວ່າເກັບກຳໄລ 10% ນີ້ໄດ້ແລ້ວເນາະ ແຕ່ວ່າອອເດີນີ້ ແຕ່ວ່າໃນຄລິບນີ້ຄືເກັບກຳໄລ 20%. ສະນັ້ນເນາະ ໃນການເດີນເງິນຂອງເຮົາຈະໄປໄມ້ໃຫຍ່ຫຼາຍຂຶ້ນ ແລະການອອກອອເດີຂອງເຮົາເນີ້ຍມັນຈະຫຼຸດລົງນະ. ໂອເຄ ໄມ້ນີ້ຖືວ່າຍັງບໍ່ໄດ້ ແລະກະບໍ່ເສຍ ຍັງສະເໝີ. ໄປກັນຕໍ່ ອອລອິນໄປນະ ອອລອິນໄປເດີ້. ເນາະ ຜິດພາດໜ້ອຍໜຶ່ງ. ນີ້ລະ ໃນການເທຣດອີ່ຫຍັງກະເກີດຂຶ້ນໄດ້ເນາະ ອີ່ຫຍັງກະເກີດຂຶ້ນໄດ້. ຂ້ອຍຄິດວ່າກົດໄປແຕ່ຄັ້ງດຽວ ແຕ່ບໍ່ງັບໄປສອງອອເດີເລີຍ. ໂອເຄ ຈັດໄປທີ່ຂາຍອີກ ມາ ໃນເມື່ອມັນຂຶ້ນໄປບໍ່ໄດ້ຢູ່ແລ້ວເນາະ ມັນຂຶ້ນໄປບໍ່ໄດ້ເນາະ ພະຍາຍາມຈະຂຶ້ນ ແຕ່ກະຖືກແຮງຂາຍນັ້ນດັນລາຄາລົງມາຕິກໆໆໆເລີຍ. ອອເດີນີ້ຈັ່ງໃດກະແດງ ອອເດີນີ້ຈັ່ງໃດກະແດງເນາະ ມາເບິ່ງນຳກັນ ມາລຸ້ນນຳກັນ. ໂອເຄ ໜ້າຈະບໍ່ມີບັນຫາເນາະ ເຮົາຍັງມີໂອກາດຈະຕໍ່ລົມຫາຍໃຈໄປຕໍ່ໄດ້ເລື້ອຍໆ. ໂອເຄ ໃນໄມ້ທີຫ້າ ຖ້າເຮົາບໍລິຫານເງິນໄດ້ຫ້າໄມ້ ຖ້າເຮົາຄູນຮອດໄມ້ທີຫ້ານີ້ກະຍັງບໍ່ຂາດທຶນ ແຕ່ວ່າວາງແຜນມາວ່າສີ່ໄມ້ເນາະ ສີ່ໄມ້ ແຕ່ວ່າໄມ້ທີສີ່ນີ້ກະຄືພາດນັ້ນເອງ. ໂອເຄ ແນ່ນອນເນາະ ໃນໄມ້ນີ້ຕຸ້ຍຈະຕ້ອງໄດ້ທຳການສ່ຽງອີກຄັ້ງໜຶ່ງ ກະຄືທຳການສ່ຽງອີກຄັ້ງໜຶ່ງ ກະຄືຈະອອລອິນໄປເລີຍ. ອອເດີນີ້ຈະໄປທີ່ຝັ່ງຊື້ ອອເດີນີ້ຕຸ້ຍຊື້ເນາະ ມາເບິ່ງວ່າສາເຫດໂຕໃດທີ່ຊື້ ຕຸ້ຍເບິ່ງໃນຈຸດໃກ້ໆນີ້ຢ່າງດຽວ ໃນຈຸດໃກ້ນີ້ເນາະ ໃນອະດີດໃນບໍລິເວນນີ້ຄືກຣາຟມັນມີແຮງຊື້ທີ່ດັນລາຄາຂຶ້ນໄປສູງ ໃນບໍລິເວນນີ້ ປຶບ ເຫັນບໍ່? ໃນຈຸດນີ້ ເບິ່ງໃນໃກ້ໆເລີຍເນາະ ແລະຈຸດນີ້ມັນລົງມາຕາມເປະເລີຍ ທີ່ຈຸດທີ່ມັນມີແຮງຊື້ທີ່ດັນລາຄາຂຶ້ນໄປ ກໍເລີຍວ່າອອເດີນີ້ຕາມໄປທີ່ຝັ່ງຊື້. ໂອເຄ ສວຍ ກັບມາເນາະ ກັບມາລະ ມາ ກັບມາແລ້ວເນາະ ເຮົາຈະກັບມາເດີນເງິນທີ່ 10 ຄືເກົ່າ. ຄິດຊິວ່າເຮົາເລີ່ມຕົ້ນໃໝ່ ຄິດຊິວ່າເຮົາເລີ່ມຕົ້ນໃໝ່ເນາະ ຢ່າງໜ້ອຍເຮົາກໍມີຕົ້ນທຶນກັບມາລະ. ໂອເຄ ຖ້າຫາກວ່າບໍ່ຫຼຸດລົງມາ ກໍຄືຈະຍັງເລືອກທີ່ຈະຕາມຊື້ ຖ້າຫຼຸດລົງມາປຶບ ຕາມໄປທີ່ຝັ່ງຂາຍ. ໂອເຄ ຊື້ອອເດີນີ້ ຊື້ໄປເນາະ ຄືສາເຫດທີ່ຊື້ກະສັງເກດເບິ່ງແທ່ງທຽນເນາະ ຖາມວ່າຫຼຸດບໍ່ ກະຍັງ ຕົວວ່າມາເບິ່ງປາຍໄສ້ໃນແທ່ງທຽນກ່ອນໜ້ານີ້ເນາະ ປາຍໄສ້ທຽນຕົວນີ້ ກະຖືວ່າຍັງບໍ່ຫຼຸດລົງມາຊັດເຈນ. ສະນັ້ນ ອອເດີນີ້ຈັດໄປທີ່ຝັ່ງຊື້ນຳກັນ. ມາ ໜ້າຈະອອເດີນີ້ເນາະ ມາເບິ່ງກັນ. ໂອ້ ແຮງຂາຍເທຫຼາຍໃດ໋ ແຮງຂາຍເທຫຼາຍໃດ໋. ມາເບິ່ງກັນ ຈະນິ່ງໄດ້ບໍ່? ໂອເຄ ຂຶ້ນໄປແລ້ວເນາະ ຈັດໄປ. ເລີ່ມເນາະ ເລີ່ມກັບມາແລ້ວ ກະບໍ່ມີບັນຫາ ໄປກັນຕໍ່ ໄປກັນຕໍ່ເດີ້. ຄິດຊິວ່າເລີ່ມໃໝ່ ບໍ່ຕ້ອງໃຈຮ້ອນເນາະ ມີພາດໄດ້ຄືກັນ ມີຜິດມີພາດ ກະຄ່ອຍໆປັບປຸງໄປ ຄ່ອຍໆບໍລິຫານໄປ. ໂອເຄ ໃນຈຸດນີ້ ຫຼຸດແລ້ວເນາະ ຫຼຸດແລ້ວ ຫຼຸດແລ້ວ ຂາຍເດີ້ ຫຼຸດແລ້ວເນາະ. ມາ ມີການຫຼຸດລົງມາໜ້ອຍໜຶ່ງ ຫຍໍ້ລົງມາໃຫ້ເຫັນແບບເປັນແທ່ງທຽນໃຫຍ່ໆ ທຸກຄົນຈຶ່ງຈະໄດ້ເຫັນຊັດເຈນ ເຫັນບໍ່? ປາຍໄສ້ທຽນກັບແທ່ງທຽນກ່ອນໜ້ານີ້ມີການຫຼຸດແລ້ວ. ອໍເດີນີ້ຕາມຂາຍລົງມາ. ດຽວມາເບິ່ງກັນເນາະວ່າມັນຈະຫຼຸດລົງມາຕໍ່ງາມໆບໍ່ ຫຼືມັນຍັງຈະກັບໄປຫຼິ້ນສະຫຼັບຢູ່? ໂອ້ ອາດຈະຫຼິ້ນສະຫຼັບງາມໆແລ້ວແບບນີ້. ສະຫຼັບມາໜຶ່ງເນາະ ເນາະ. ດຽວຕຸ້ຍຈະໃຫ້ທຸກຄົນເບິ່ງ ໜຶ່ງ ສອງ ແລະ ສາມ ກັບແທ່ງຂຽວຕົວນີ້ ສີ່ແທ່ງແດງຕົວນີ້ທີ່ມັນສະຫຼັບກັນມາ. ແທ່ງຕົວນີ້ເປັນແທ່ງສະເໝີ ແລະກະຫ້າ ຫົກ ໃນແທ່ງຕົວນີ້. ໂອເຄ ປັບເງິນເນາະ. ຕຸ້ຍຈະໄປທີ່ 20 ໃນອໍເດີນີ້ ຈະໄປທີ່ 20 10 ພາບຈະໄປທີ່ 20. ໂອເຄ ມາຕາມຊື້. ໂອ້ ຄິດວ່າຈະຕາມສະຫຼັບໄປລະ ແຕ່ວ່າມັນເດ້ງຂຶ້ນໄປເປັນຂຽວ. ມາ ແຕ່ກະມາລຸ້ນນຳກັນ ມາລຸ້ນນຳກັນ ມາລຸ້ນມາເຊຍ. ຖ້າຫາກວ່າທຸກຄົນເດີ ຍັງບໍ່ທັນຊ້ຳ ກຣາຟຖ້າມັນຫຼິ້ນສະຫຼັບແທ້ໆ ອໍເດີນີ້ໂອກາດທີ່ຈະພາດສູງ. ອໍເດີນີ້ມີໂອກາດທີ່ຈະພາດສູງ ຖ້າມັນຫຼິ້ນສະຫຼັບແທ້ໆ. ເວລາຍັງບໍ່ເບິດເນາະ ອີ່ຫຍັງກະເກີດຂຶ້ນໄດ້ ມີໂອກາດ ມີຫວັງສະເໝີ ຍັງມີໂອກາດສະເໝີ. ໂອ້ ນິ່ງເລີຍ. ອຶບ ໄດ້ບໍ່? ໂອ້ ບໍ່ໄດ້. ໂອເຄ ເລີ່ມຈະໃຊ້ໃນການເທຣດຍືດເຍື້ອແລ້ວເນາະ ໃຊ້ເວລາຄ່ອນຂ້າງຈະດົນແດ່ໜ້ອຍໜຶ່ງ. ມາໄປກັນຕໍ່ ອໍເດີນີ້ຈະໄປທີ່ 45 ເລີຍ. 45 ຖ້າໄມ້ທີສີ່ປຶບ ຕຸ້ຍຈະ all in ເລີຍ. ຄັ້ງນີ້ເຮົາບໍລິຫານໄດ້ສີ່ໄມ້ເຕັມໆ ເພາະວ່າເລີ່ມຕົ້ນໃໝ່ລະ. ເອົາ ພະຍາຍາມຫຼຸດລົງມາ. ໂອເຄ ຂຶ້ນຂຽວ ຕາມຂາຍ ຂຶ້ນຂຽວຕາມຂາຍເດີ ຕາມສະຫຼັບລົງມາເນາະ. ກີ້ນີ້ກະວ່າຈະຕາມສະຫຼັບຄືກັນ ໃນແທ່ງໂຕນີ້ເນາະ ທີ່ກົດອໍເດີໄປ ເພາະວ່າແທ່ງທຽນທີ່ເຮົານັ້ນວິເຄາະອໍເດີເນີ້ຍ ໃນຊ່ວງທີ່ຕຸ້ຍກົດອໍເດີ ເພາະມັນເປັນແດງ ແຕ່ມັນຂຶ້ນໄປເປັນຂຽວໃນຊ່ວງທ້າຍ ກະເຮັດໃຫ້ກຣາຟ ຫຼືວ່າການຕັດສິນໃຈນັ້ນມັນຜິດພາດໄປ ມັນຜິດພາດໄປ ກະເລີຍວ່າ ໂອເຄ ມາ ຈັ່ງໃດ ອໍເດີນີ້ໄດ້ບໍ່? ໂອເຄ ສວຍ ກັບມາສະຫຼັບອີກຄັ້ງ. ມາ ກັບມາມີກຳໄລທີ່ 23.79 USDT ກັບມາມີກຳໄລທີ່ 23.79 USDT ເນາະ. ໂອ້ ຖືວ່າຊ່ວງນີ້ເນາະ ພະຍາຍາມທີ່ຈະເທຣດຕາມຕະຫຼາດສະຫຼັບເອົາເດີ ທຸກຄົນເນາະ. ເວລາທີ່ເທຣດເຫັນຕະຫຼາດສະຫຼັບມາກັນຫຼາຍໄມ້ ທຸກຄົນກໍຕາມມັນໄປ ຕາມມັນໄປຈົນກວ່າຕະຫຼາດມັນຈະປ່ຽນແປງ. ອໍເດີນີ້ບໍ່ເວົ້າຫຼາຍ ຍ້າຍຫ້າງ ຂາຍອີກຄັ້ງໜຶ່ງ ຂາຍອີກຄັ້ງໜຶ່ງເນາະ ກໍຕາມສະຫຼັບໄປເລື້ອຍໆນັ້ນລະ. ມາເບິ່ງກັນວ່າມັນຍັງຈະສະຫຼັບໄປໄດ້ຫຼາຍນ້ອຍສ່ຳໃດໃນຈຸດນີ້. ຖ້າຫາກວ່າໃຜທີ່ເປັນມືໃໝ່ແທ້ໆເນາະ ບໍ່ແນະນຳໃຫ້ເທຣດໃນຊ່ວງນີ້ເດີ ເພາະວ່າເຮົາຍັງບໍ່ຮູ້ວ່າເຮົາຈະຈັບຈຸດຕະຫຼາດແບບໃດ ເຮົາຈະສັງເກດແທ່ງທຽນແບບໃດ ເຮົາຍັງບໍ່ທັນຮູ້ວິທີເນາະ. ສະນັ້ນມືໃໝ່ນີ້ບໍ່ແນະນຳໃຫ້ເທຣດໃນກຣາຟຊ່ວງນີ້. ໂອເຄ ໄດ້ມາ 33 ລະ ອີກໜຶ່ງອໍເດີ ອີກໜຶ່ງອໍເດີກໍຈະໄດ້ຕາມເປົ້າລະ. ກໍພະຍາຍາມເນາະ ພະຍາຍາມແບບໃຈເຢັນໆ ມາ ກຳໄລ 40 ດອນ ຫຼືວ່າ 20% ຂອງຕົ້ນທຶນ ໃນຕົ້ນທຶນ 200 USDT. ບອກເລີຍວ່າຄລິບບໍ່ມີການຕັດຕໍ່ໃດໆ ໄດ້ຄືໄດ້ ເສຍຄືເສຍ ແທ່ງນ້ອຍແທ້. ໂອເຄ ຊື້ ມັນລົງມາເປັນແດງແບບນີ້ເນາະ. ສາເຫດໃນອໍເດີນີ້ຊື້ກໍຕາມສະຫຼັບຄືເກົ່າເນາະ. ຕ້ອງໄດ້ເອີ້ນໃນຊ່ວງຊ້າໆເນາະ ຂ້ອຍຕ້ອງໄດ້ເທຣດໃນຊ່ວງຊ້າໆ ກົດອໍເດີໃນຊ່ວງທີ່ເວລາໃກ້ຈະເບິດ ເພາະວ່າຖ້າວ່າແທ່ງໂຕນີ້ຂຶ້ນໄປເປັນຂຽວປຶບ ຂ້ອຍຈະຕາມຂາຍ ຖ້າແທ່ງໂຕນີ້ລົງມາເປັນແດງປຶບ ຂ້ອຍຈະຕາມຊື້ ເພາະວ່າໃນການເທຣດໃນຄັ້ງນີ້ຄືເທຣດແບບໃດ? ເທຣດໃນສ່ວນສີຂອງແທ່ງທຽນ ຫຼືຕາມສະຫຼັບນັ້ນເອງ. ຖ້າຫາກວ່າອໍເດີນີ້ວິນ ຈະກຳໄລໄປງາມໆ. ໂອເຄ ອຶບ ໂອເຄ ຈັດໄປ ກຳໄລໄປທີ່ 42.79 USDT. ໂອ້ ຖືວ່າເກືອບເນາະ ເຫຼືອ 53 ຫຼຽນສຸດທ້າຍ ກັບມາແກ້ໂຕໄດ້ເນາະ ກັບມາແກ້ໂຕໄດ້. ເພາະວ່າຫຍັງ? ເພາະວ່າດ້ວຍຕົ້ນທຶນທີ່ຕຸ້ຍຍອມຮັບຄວາມສ່ຽງໄດ້ກໍຄື 200 ເດ້ ມັນຍັງບໍ່ທັນເບິດເນາະ ກໍຄືຕຸ້ຍກໍຍັງມີໂອກາດແກ້ໂຕໄດ້ເລື້ອຍໆ. ຈັດໄປງາມໆ ນີ້ ເຫັນບໍ່? ກະຖ້າເຮົາເກັບກຳໄລສູງຂຶ້ນໄປເນາະ ກະແນ່ນອນຄວາມສ່ຽງຂອງມັນກະຈະສູງຂຶ້ນໄປນຳ. ແລະ ໃນການທີ່ເຮົານັ້ນວິເຄາະ ຫຼື ຢູ່ໃນຕະຫຼາດ ມັນກໍຈະດົນຂຶ້ນ. ສຳລັບຄລິບນີ້ເນາະ ສຳລັບໃຜທີ່ມັກຮັກທາງດ້ານຂອງການເທຣດ ຫຼື ຢາກຈະທັກມາປຶກສາ ກໍທັກມາປຶກສາໄດ້ຕະຫຼອດ 24 ຊົ່ວໂມງເນາະ. ໃຫ້ຄຳແນະນຳ ໃຫ້ຄຳປຶກສາຟຣີ ສຳລັບໃຜທີ່ຢູ່ໃນກຸ່ມ ຫຼື ສະໝັກຜ່ານລິ້ງ ຜ່ານສາຍງານຂອງຕຸ້ຍ ຕຸ້ຍຈະໃຫ້ຄຳແນະນຳ ໃຫ້ຄຳປຶກສາແບບຟຣີໆເນາະ. ໂອເຄ ສຳລັບຄລິບນີ້ ຕຸ້ຍເຮັດມາເພື່ອເປັນກໍລະນີໃນການສຶກສາ ສຳລັບໃຜທີ່ເທຣດຢູ່ເທົ່ານັ້ນເນາະ ບໍ່ໄດ້ມີເຈດຕະນາທີ່ຈະຊັກຊວນ ຫຼື ຕົວະຍົວະໃຫ້ໃຜມາລົງທຶນ. ເພາະວ່າແນ່ນອນໃນການເທຣດນີ້ ໃນການເກັງກຳໄລ ມັນມີຄວາມສ່ຽງຢູ່ແລ້ວເນາະ. ສະນັ້ນ ໃຜທີ່ຈະເທຣດ ທີ່ຈະມາເກັງກຳໄລ ຕ້ອງສຶກສາດີໆ ໃຫ້ທຸກຄົນເຂົ້າໃຈເຖິງແກ່ນແທ້ຂອງການເທຣດ ຂອງການເກັງກຳໄລ ແລ້ວທຸກຄົນຈຶ່ງຄ່ອຍລົງມືໃນການເທຣດຕົວຈິງ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ.